ສ່ວນລົດໄຟຂ້າງນັ້ນເນາະ ທີ່ເຫັນກໍຄືເປັນລົດໄຟທີ່ມາຈາກເຄຫະ ສວນທາງກັນ. ອ້າວ ອ້າວ ຄ່າໂດຍສານຖືວ່າໂຄດຈະຖືກເລີຍ. ຄົນຢູ່ໃສຊິມາຂຶ້ນລົດໄຟຟ້າສຸດສາຍ ໂດຍທີ່ບໍ່ມີວຽກມີງານ ບໍ່ມີທຸລະໄປ. ສະບາຍດີຄັບ ສະບາຍດີທຸກຄົນ. ມື້ນີ້ບ່າວຫຼ້າຊິພາທຸກຄົນມາຂຶ້ນລົດໄຟຟ້າ ຫຼືວ່າ BTS ເນາະ ສາຍສີຂຽວ. ເຮົາຈະລອງມາຂຶ້ນສຸດສາຍເບິ່ງວ່າມັນຊິໃຊ້ເງິນໄປຈັກບາດ, ຈະມີຈັກສະຖານີ ແລະ ຈະໃຊ້ເວລາໄປຈັກຊົ່ວໂມງເນາະ. ຕອນນີ້ເຮົາກໍຢູ່ທີ່ສະຖານີຄູຄົດ ປາຍທາງຄືເຄຫະ. ໄປດູກັນເລີຍທຸກຄົນ. ເປັນຄອນເທັນທີ່ຄົນເຂົາບໍ່ຄ່ອຍເຮັດກັນເນາະ. ຄົນຢູ່ໃສຊິມາຂຶ້ນລົດໄຟຟ້າສຸດສາຍ ໂດຍທີ່ບໍ່ມີວຽກມີງານ ບໍ່ມີທຸລະໄປ. ນີ້ ຂັ້ນຕອນແລກເຮົາກໍມາຊື້ຕົ໋ວກ່ອນ. ເຮົາຊິໄປແບບສຸດສາຍເລີຍມື້ນີ້. ອັນນີ້ຄືປາຍທາງເນາະ ສາຍສີຂຽວຄືປາຍທາງ. ນີ້ ລົງມາຕາມນີ້ເລີຍ ຈົນຮອດເຄຫະ. ກົດເຂົ້າໄປ ກົດອີກລອບໜຶ່ງ. ນີ້ ເປັນຈຳນວນເງິນ 65 ບາດ. ກໍຖືວ່າບໍ່ແພງເລີຍເນາະ ເພາະວ່າມີຫຼາຍສະຖານີ. ອ້າວ ອ້າວ ເອົາແບັງໃໝ່. ໂອເຄ ຕົ໋ວກໍຊິລົງມາໃນຊ່ອງນີ້ເນາະ. ສຽບເຂົ້າໄປແລ້ວ. ເອົາແບັງເກົ່າເຂົ້າໄປ ບໍ່ຮັບ ຕ້ອງເອົາແບັງໃໝ່ເຂົ້າໄປ. ສະຫຼຸບແລ້ວກໍໃຊ້ເງິນໄປ 65 ບາດ. ກ່ອນເຂົ້າຕ້ອງເອົາບັດ ເອົາຕົ໋ວເນາະ ມາແຕະ. ໂອເຄ ໄປເລີຍ. ແຕ່ລະສະຖານີກໍມີເຈົ້າໜ້າທີ່ພະນັກງານເພິ່ນທຸກສະຖານີເນາະ ມາຢືນຕວດຄວາມປອດໄພ ແລ້ວກະເປັນຫູເປັນຕາໃຫ້ຜູ້ໂດຍສານ. ບາງຄົນກະບໍ່ເຄີຍຂຶ້ນ ເພິ່ນກະແນະນຳເນາະ. ຖ້າຜູ້ໃດບໍ່ເຄີຍຂຶ້ນບໍ່ຕ້ອງຫ່ວງ. ເປັນບັນໄດເລື່ອນເນາະທຸກຄົນ. ສຳລັບຜູ້ໃດທີ່ແບບພິການທາງສາຍຕາ ຫຼືວ່າພິການທາງຮ່າງກາຍ ກໍມີລິບໃຫ້ຂຶ້ນເດ້. ລົດໄຟມາແລ້ວ ເອີຍ ລົດໄຟອອກໄປແລ້ວ. ຄົນກໍບໍ່ຄ່ອຍຫຼາຍເນາະ ເພາະວ່າເປັນສະຖານີແລກ. ສ່ວນລົດໄຟຂ້າງນັ້ນເນາະ ທີ່ເຫັນກໍຄືເປັນລົດໄຟທີ່ມາຈາກເຄຫະ ສວນທາງກັນ. ຖ້າມາຈາກເຄຫະກໍຊິໄປຢູ່ຝັ່ງນັ້ນ ແຕ່ຖ້າຊິລົງໄປເຄຫະກໍຄືຕ້ອງຂຶ້ນຝັ່ງນີ້ເນາະ. ເອີ ອ້າວ ຕອນນີ້ລົດໄຟກໍກຳລັງມາເນາະ. ອ້າວ ທີ່ນັ່ງກໍວ່າງ ຄ່ອນຂ້າງໂລ່ງເລີຍ. ຕອນນີ້ກໍເປັນເວລາຢູ່ປະມານ 10 ໂມງ 42 ນາທີເນາະ. ໄປເບິ່ງກັນວ່າຊິໃຊ້ເວລາຈັກຊົ່ວໂມງໃນການນັ່ງລົດໄຟສຸດສາຍ. ເດີນທາງແລ້ວ ເດີນທາງແລ້ວ. ຕອນນີ້ກໍຢູ່ສະຖານີພະຂະໂໜງ ຜ່ານມາໄດ້ 1 ຊົ່ວໂມງແລ້ວ ຫຼັງຈາກທີ່ຂຶ້ນລົດຈາກຄູຄົດມາຮອດພະຂະໂໜງ ຜ່ານເວລາມາປະມານ 1 ຊົ່ວໂມງ ແລ້ວກໍເດີນທາງມາເຄິ່ງທາງແລ້ວເນາະ. ຕອນນີ້ຢູ່ສະຖານີແບລິງ ຄົນກະໜ້ອຍ ຄົນບໍ່ຫຼາຍປານໃດ ເພາະວ່າມັນເປັນສະຖານີແບບວ່າຢູ່ໂຊນແບບນອກເມືອງເດ້ ຊິອອກຈາກກຸງເທບເດ້ ກະຂ້າມມາເປັນສະໝຸດປາການ ພື້ນທີ່ວ່າງແຮງ ເກົ້າອີ້. ຕອນນີ້ກໍຄ່ອນຂ້າງບໍ່ມີຄົນແລ້ວເນາະ ຄົນໜ້ອຍແຮງມື້ນີ້ ຄ່ອນຂ້າງທີ່ຈະບາງແຮງຄົນ. ດຽວເຮົາຊິໄປລອງນັບເບິ່ງວ່າມັນມີຈັກສະຖານີ. ການນັບເຮົາກໍຊິນັບຜ່ານນີ້ເລີຍ. ລວມທັງເບິດກໍຢູ່ປະມານ 48 ສະຖານີເນາະ. ໂອ້ ຖືວ່າຄ່ອນຂ້າງຫຼາຍ ແລ້ວກະໃຊ້ເວລາອັນພໍສົມຄວນເດ້ 48 ສະຖານີ. ສະຖານີໜຶ່ງນີ້ໃຊ້ເວລາຢູ່ປະມານ 4 ນາທີ. ບາງສະຖານີມັນໃກ້ກໍຢູ່ປະມານ 3 ນາທີ 4-5 ນາທີ ປະມານນີ້ເນາະ ບໍ່ເກີນນີ້ ຕໍ່ສະຖານີໜຶ່ງ. ຍັງເຫຼືອອີກສາມສະຖານີ, ອີກສາມສະຖານີເອງທຸກຄົນ ຊິສຸດສາຍແລ້ວ. ຮອດສະຖານີສຸດທ້າຍແລ້ວ ກໍຄືສະຖານີປາຍທາງເຄຫະ. ຕອນນີ້ກໍເປັນເວລາທ່ຽງ ຫຼືວ່າເປັນເວລາ 12 ໂມງ ໃຊ້ເວລາໄປປະມານ 2 ຊົ່ວໂມງກວ່າໆ ປະມານ 2 ຊົ່ວໂມງ 20 ນາທີ. ໂອ້ ຖືວ່າຄ່ອນຂ້າງນານພໍສົມຄວນເນາະ ມື້ນີ້ ໃນການນັ່ງລົດໄຟຟ້າ BTS ສາຍສີຂຽວສຸດສາຍ ຈາກຄູຄົດມາຫາເຄຫະ ໃຊ້ເງິນໄປທັງໝົດ 65 ບາດ, ໃຊ້ເວລາເດີນທາງ 2 ຊົ່ວໂມງ 20 ນາທີ, ລວມທັງເບິດ 48 ສະຖານີ. ວ້າວ ຖືວ່າຄ່ອນຂ້າງນານພໍສົມຄວນ 2 ຊົ່ວໂມງ 20 ນາທີ. ສຳລັບຄລິບນີ້ກະ ຈົບພຽງສ່ຳນີ້ເນາະທຸກຄົນ. ຝາກກົດໄລກົດແຊ ແລ້ວກໍກົດຕິດຕາມບ່າວຫຼ້າແດ່ເດີ. ສະບາຍດີທຸກຄົນ ບາຍບາຍ.